ໂອເຄ, ຄລິບນີ້ຈະມາທົດລອງ ຫຼືວ່າສາທິດວິທີການເຕີມເງິນເຂົ້າໃນໂບຣກເກີ FX Pro ຜ່ານຊ່ອງທາງ OKX ເນາະ, ກໍຄືເຮົາໂອນເງິນຈາກ OKX ເຂົ້າມາຫາໂບຣກເກີ FX Pro ເນາະ, ເຊິ່ງຈະມີຂັ້ນຕອນວິທີແນວໃດ ເຮົາໄປເບິ່ງນຳກັນ. ກ່ອນອື່ນໃຫ້ທຸກຄົນເຂົ້າໄປໃນໂບຣກເກີ FX Pro ເນາະ ຫຼືວ່າແອັບ FX Pro. ໂອເຄ, ສຳລັບທ່ານໃດທີ່ຍັງບໍ່ທັນມີບັນຊີ FX Pro ເນາະ, ກໍສາມາດທີ່ຈະສະໝັກຢູ່ໃຕ້ຄລິບນີ້ໄດ້ເນາະ, ຂ້ອຍໄດ້ເອົາລິງໄວ້ຢູ່ໃຕ້ຄລິບນີ້ ເພື່ອວ່າສະໝັກແລ້ວເອົາໄປທົດລອງເທຣດບັນຊີທົດລອງບໍ ຫຼືວ່າເອົາໄປສຶກສາເບິ່ງວ່າມັນຈະມີຂໍ້ດີຂໍ້ເສຍຫຍັງຕ່າງໆແບບໃດເນາະ, ກໍສາມາດທີ່ຈະສະໝັກໄດ້ເນາະ ສຳລັບທ່ານໃດທີ່ຕ້ອງການສຶກສາໃນໂບຣກເກີຕົວນີ້ເນາະ. ໂອເຄ, ຫຼັງຈາກທີ່ເຂົ້າມາໃນໜ້າຕ່າງນີ້ ຖ້າທ່ານໃດຍັງບໍ່ທັນມີບັນຊີເນາະ, ບັນຊີເທຣດ ກໍຄືພອດບັນຊີເທຣດເນາະ, ກໍສາມາດທີ່ຈະກົດເພີ່ມໄດ້ບ່ອນນີ້ເນາະ, ບ່ອນສ້າງບັນຊີຈິງ ແລ້ວກໍຢູ່ເທິງນີ້ໃຫ້ທຸກຄົນຕິກບ່ອນບັນຊີຈິງເນາະ, ເພາະມັນຈະມີບັນຊີທົດລອງກັບບັນຊີຈິງ. ໂອເຄ, ແລະ ໜ້ານີ້ທຸກຄົນສາມາດເລືອກເປັນບັນຊີ FX Pro Promotion ເນາະ ຫຼືວ່າເປັນ FX Pro Standard ເນາະ, ຈະມີຢູ່ສອງແບບ, ສາມາດເລືອກໄດ້ວ່າຈະເປີດປະເພດໃດ. ຕົວຢ່າງມື້ນີ້ຂ້ອຍເລືອກເປັນ Standard ເນາະ, ແລ້ວກົດດຳເນີນການຕໍ່. ໜ້ານີ້ແມ່ນຈະບໍ່ໄດ້ຕັ້ງຄ່າຫຍັງຫຼາຍ, ກໍມີແຕ່ເລືອກຕົວ Leverage ເນາະ, ສາມາດເລືອກໄດ້ຕາມໃຈເລີຍຕົວນີ້. ກໍຈະມີຕັ້ງແຕ່ Unlimit ເນາະ ຈົນໄປເຖິງຕ່ຳສຸດເລີຍເນາະ 1/100 ຫຍັງປະມານນັ້ນ ຫຼືວ່າ 1/50 ກໍເລືອກຕາມຄວາມເໝາະສົມເນາະ. ຕົວຢ່າງຂ້ອຍເລືອກເປັນ 1 ສ່ວນ Unlimit ເນາະ ແລະ ຕົວລິງກັບມັນຈະເປັນລະຫັດທີ່ເຮົາເອົາໄປລິງກັບຕົວ MT ເນາະ, ກໍທຸກຄົນສາມາດໃສ່ຕາມນີ້ໄດ້ເນາະ Y8TM3BA5 ເນາະ. ກະປົກກະຕິມັນກໍຈະຂຶ້ນແບບນີ້ໃຫ້ເລີຍເນາະ, ອັນນີ້ບໍ່ຈຳເປັນຕ້ອງປ່ຽນກໍໄດ້, ຖ້າທ່ານໃດບໍ່ຂຶ້ນກໍສາມາດໃສ່ຕາມນີ້ໄດ້. ແລະ ຕົວວິທີການດຳເນີນການເນາະ, ຕົວນີ້ໃຫ້ທຸກຄົນເລືອກເປັນ Hedging ເນາະ, ເພາະວ່າມັນຈະແຍກເປັນລາຍການລາຍການເວລາທີ່ເຮົາອໍເດີ. ໂອເຄ, ຫຼັງຈາກນັ້ນກົດຍອມຮັບບ່ອນນີ້ ມັນຈະໃຫ້ເຮົາຕັ້ງລະຫັດຜ່ານ, ເຊິ່ງຖ້າຫາກວ່າລະຫັດຜ່ານຂອງເຮົາໂອເຄເນາະ, ມັນຈະຕິກໃຫ້ສີ່ຫ້າຂໍ້ຢູ່ເທິງນີ້ເນາະ, ຈະເປັນແບບນີ້ ຕິກໆໃຫ້, ກໍຈະມີພວກຕົວເລກ ຕົວອັກສອນໃຫຍ່ນ້ອຍເນາະ, ແລ້ວກໍຈະມີອັກຂະລະພິເສດປະມານນັ້ນ. ຫຼັງຈາກທີ່ໃສ່ລະຫັດຜ່ານແລ້ວ ເຮົາກໍກົດສ້າງບັນຊີໄດ້ເລີຍ. ຕອນນີ້ເຮົາກໍໄດ້ບັນຊີເທຣດແລ້ວເນາະ, ກໍຄືພອດບັນຊີຈິງ ລະຫັດ 516183609 ປະມານນີ້. ສຳລັບພອດບັນຊີຈິງແມ່ນທ່ານໃດທີ່ເປີດແລ້ວກໍບໍ່ຈຳເປັນເປີດເພີ່ມກໍໄດ້ເນາະ, ຫຼືວ່າຢາກເປີດເພີ່ມກໍໄດ້ ບໍ່ເປັນຫຍັງເນາະ. ໂອເຄ, ຫຼັງຈາກທີ່ສ້າງບັນຊີຈິງແລ້ວ ກໍສາມາດທີ່ຈະກົດຝາກເງິນໄດ້ເລີຍນະ, ຈະກົດໄປທີ່ທາງເທິງຫັ້ນກໍໄດ້ ຫຼືວ່າຈະກົດໄປທີ່ບ່ອນພອດບັນຊີຈິງນີ້ກໍໄດ້, ກົດບ່ອນໃດບ່ອນໜຶ່ງ. ຖ້າຫາກວ່າເຮົາກົດບ່ອນບັນຊີຈິງ ມັນຈະຂຶ້ນຝາກເງິນບ່ອນນີ້ເນາະທຸກຄົນ. ຖ້າກົດຢູ່ເທິງຫັ້ນ ມັນກໍຈະເຂົ້າໄປໜ້າຕ່າງນີ້ເລີຍ. ກໍອັນນີ້ກໍຈະເປັນຊ່ອງທາງການຝາກເງິນຫຼາຍໆຊ່ອງທາງເລີຍເນາະ, ທາງ FX Pro ເຂົາເຈົ້າໃຫ້ກໍໃຫ້ບໍລິການຫຼາຍຢູ່. ແຕ່ຈຸດປະສົງຂອງເຮົາໃນມື້ນີ້ແມ່ນເຮົາຝາກຜ່ານ OKX ເນາະ, ສະນັ້ນເຮົາຕ້ອງເລືອກເປັນ USDT ເນາະ, ເພາະວ່າ OKX ມັນຈະເປັນ Cryptocurrency ເນາະ, ອັນນີ້ເຮົາກໍເລືອກເປັນຕົວນີ້. ຫຼັງຈາກນັ້ນກົດດຳເນີນການຕໍ່. ທີນີ້ເລືອກເຄືອຂ່າຍເນາະ ວ່າເຮົາຈະຝາກຜ່ານເຄືອຂ່າຍຕົວໃດ, ກໍຈະມີເຄືອຂ່າຍຂຶ້ນມາຫຼາຍໆອັນຢູ່ເນາະ, ເພາະວ່າແຕ່ລະອັນກໍຈະມີຄ່າທຳນຽມຫຍັງຕ່າງໆກັນ. ຍົກຕົວຢ່າງ ເຮົາຕ້ອງໄປເບິ່ງໃນເບື້ອງຂອງ OKX ພ້ອມເນາະ ວ່າມີເຄືອຂ່າຍຫຍັງແດ່, ກໍຈະມີເຄືອຂ່າຍຫຼາຍໆອັນແບບນີ້ເລີຍເນາະ. ຕົວຢ່າງເຮົາຈະເລືອກເອົາເປັນ Optimize ເນາະ, OKX ມັນກໍມີເນາະ, ຄ່າທຳນຽມ 0.01 ຖືວ່າຖືກ. ໃນເບື້ອງ FX Pro ເຮົາເລືອກເປັນ Optimize ເນາະ, ເຄືອຂ່າຍ Optimize ໃຫ້ທຸກຄົນຈື່ໄວ້ຕົວນີ້ ຕ້ອງໄດ້ຕົງກັນທັງສອງຟາກເນາະ. ໂອເຄ, ຫຼັງຈາກນັ້ນໃຫ້ທຸກຄົນ copy ທີ່ຢູ່ກະເປົາຕົວນີ້ໄປ ແລ້ວໄປທີ່ແອັບ OKX. ຫຼັງຈາກນັ້ນໃຫ້ທຸກທ່ານກົດໄປທີ່ບ່ອນ Asset ຫຼືວ່າຊັບສິນ. ທຸກຄົນຈະເຫັນຈຳນວນເງິນຂອງຂ້ອຍຈະມີຢູ່ປະມານ 44 ເນາະ, ແລ້ວກົດໄປທີ່ Withdraw ກໍຄືການຖອນເງິນ ຫຼືວ່າໂອນເງິນໄປຍັງກະເປົາອື່ນເນາະ. ແລ້ວເລືອກເປັນ Withdraw Crypto ກໍຄືການຖອນເປັນ Crypto ເນາະ. ແລ້ວໃຫ້ທຸກຄົນເລືອກ USDT ເນາະ. ໂອເຄ, ໜ້ານີ້ມັນຈະຂຶ້ນລາຍການຕົວນີ້ຂຶ້ນມາເນາະ, ໃຫ້ທຸກຄົນເລືອກເປັນ Exchange on Chain ເນາະ, ກໍຄືການຖອນເງິນຜ່ານເຄືອຂ່າຍເນາະ, ກໍຄືເຄືອຂ່າຍ Crypto ນັ້ນແຫຼະ, ເພາະວ່າເຮົາຈະໂອນໄປຍັງໂບຣກເກີອື່ນເນາະ, ເຮົາຕ້ອງເລືອກເປັນຕົວນີ້. ແລ້ວໃຫ້ທຸກຄົນເລືອກເຄືອຂ່າຍເປັນ Optimize ເນາະ, ເພາະວ່າໃນເບື້ອງຂອງ FX Pro ເຮົາເລືອກເປັນ Optimize ເນາະ. ຕົວນີ້ໃຫ້ທຸກຄົນວາງທີ່ຢູ່ກະເປົາເນາະ ທີ່ເຮົາ copy ມາຈາກ FX Pro ມື້ກີ້ນີ້, ກົດໄປທີ່ບ່ອນນີ້ Paste ເນາະ ບ່ອນນີ້ ເພື່ອເປັນການວາງທີ່ຢູ່ກະເປົາທີ່ເຮົາ copy ມາມື້ກີ້ນີ້ນະ, ແລ້ວກົດ Next ໄປເນາະ. ຫຼັງຈາກທີ່ວາງທີ່ຢູ່ກະເປົາແລ້ວ, ໜ້ານີ້ມັນຈະໃຫ້ເຮົາໃສ່ຈຳນວນເງິນທີ່ເຮົາຕ້ອງການຈະໂອນໄປເນາະ ຫຼືວ່າຈະຝາກເຂົ້າໃນ FX Pro ນັ້ນແຫຼະ. ຍົກຕົວຢ່າງ ຂ້ອຍຝາກໄປສັກປະມານ 21 ເນາະ. ໂອເຄ, ຫຼັງຈາກນັ້ນມັນຈະຂຶ້ນເປັນແຈ້ງເຕືອນມາປະມານນີ້ເນາະ ວ່າ ໃຫ້ເຮົາກວດສອບພວກເຄືອຂ່າຍ ຫຼືວ່າທີ່ຢູ່ກະເປົາຂອງປາຍທາງຫຍັງຕ່າງໆ ໃຫ້ມັນຖືກຕ້ອງເນາະ ເພາະວ່າໃນການໂອນຄຣິບໂຕ ແມ່ນຫຼັງຈາກທີ່ທຸລະກຳມັນສຳເລັດເນາະ ກໍບໍ່ສາມາດທີ່ຈະຍົກເລີກ ຫຼືວ່າຮຽກຮ້ອງຫຍັງຄືນໄດ້. ສະນັ້ນເຮົາຕ້ອງໄດ້ກວດເບິ່ງພວກທີ່ຢູ່ກະເປົາບໍ ຫຼືວ່າພວກເຄືອຂ່າຍຫຍັງຕ່າງໆ ຕ້ອງໄດ້ໃຫ້ມັນຕົງກັນທັງສອງຟາກເນາະ ເພື່ອວ່າບໍ່ໃຫ້ມັນມີຄວາມຜິດພາດວ່າຊັ້ນຊະ. ໂອເຄ ຕອນນີ້ເຮົາໄດ້ຖອນເງິນໄປແລ້ວເນາະ ກໍຄື 21 USDT ເອົາ ໄດ້ຖ້າປະມານນາທີໜຶ່ງຊື່ໆເນາະ ເພາະວ່າຊ່ອງທາງຄຣິບໂຕມັນຖືວ່າໄວເນາະ ໄວໃນການຝາກຖອນ. ນີ້ກໍຈະເປັນດີເທວເນາະ ຫຼືວ່າລາຍລະອຽດຕ່າງໆ ໃນການຖອນເງິນຂອງເຮົາ. ໂອເຄ ຫຼັງຈາກທີ່ເຮົາລໍຖ້າໜ້ອຍໜຶ່ງເນາະ ໃນເບື້ອງຂອງ FX Pro ແມ່ນເຮົາສາມາດທີ່ຈະກົດອອກໄປໄດ້ເລີຍເນາະ ມີແຕ່ກົດອອກໄປຖ້າຢູ່ໃນໜ້າຫຼັກເນາະ ລໍຖ້າເງິນເຂົ້າປະມານນັ້ນ. ກົດອອກໄປເນາະພວກນີ້. ໂອເຄ ຫຼັງຈາກທີ່ເຮົາລໍຖ້າປະມານນາທີໜຶ່ງເນາະ ທາງໂບຣກເກີ FX Pro ແລ້ວກະ OKX ຫຼືວ່າທາງ Gmail ເຂົາເຈົ້າກໍຈະແຈ້ງເຕືອນວ່າການເຮັດທຸລະກຳເນາະ ຫຼືວ່າການໂອນເງິນຂອງເຮົາສຳເລັດແລ້ວ ຫຍັງປະມານນີ້. ຈາກນັ້ນເຮົາກໍເຂົ້າມາເບິ່ງໃນແອັບຂອງ FX Pro ແລ້ວຣີເຟຣຊເບິ່ງ ກໍຈະມີເງິນເຂົ້າ 21 ຫຼຽນ ເຫັນບໍ່ທຸກຄົນ ຢູ່ເທິງຫັ້ນ. ເງິນມັນຈະເຂົ້າຢູ່ກະເປົາຫຼັກເນາະ. ຫຼັງຈາກທີ່ມັນເຂົ້າມາກະເປົາຫຼັກແລ້ວ ຖ້າຫາກວ່າເຮົາຢາກເທຣດເນາະ ເຮົາກໍສາມາດທີ່ຈະໂອນຍ້າຍໄປຍັງບັນຊີເທຣດຕ່າງໆ ເພາະວ່າບາງຄົນກໍຈະມີບັນຊີເທຣດຫຼາຍໆບັນຊີເນາະ ກໍຄືພອດຫັ້ນແຫຼະ ພອດບັນຊີຈິງຈະມີຫຼາຍໆພອດເນາະ ກໍສາມາດທີ່ຈະກົດໄປທີ່ໂອນພາຍໃນບ່ອນນີ້ ແລ້ວໂອນໄປຍັງພອດໃດກໍໄດ້ທີ່ເຮົາຕ້ອງການເຊື່ອມຕໍ່ MT5 ລົງໄປເທຣດເນາະ. ຕົວຢ່າງຂອງຂ້ອຍມັນຈະມີ 516 ທີ່ເຮົາເປີດຫວ່າງກີ້ນີ້ເນາະ ຂ້ອຍຊິໂອນເຂົ້າຕົວນີ້ເລີຍ ໂອນເງິນໄປ ກໍຖືວ່າສຳເລັດການໂອນເງິນເນາະ. ທຸກຄົນເຫັນບໍ່ ຕອນນີ້ເງິນມັນເຂົ້າມາຢູ່ທີ່ພອດບັນຊີຈິງຂອງເຮົາແລ້ວ 21 ຫຼຽນ. ຕອນນີ້ເຮົາກໍສາມາດທີ່ຈະເຊື່ອມຕໍ່ MT5 MT4 ຫຼືວ່າ TradingView ຫຍັງຕ່າງໆ ແລ້ວເອົາໄປເທຣດເນາະ ຫຼືວ່າເຮັດທຸລະກຳຕ່າງໆໄດ້ ຕາມຄວາມເໝາະສົມ ຫຼືວ່າຕາມທີ່ຈຸດປະສົງຂອງແຕ່ລະຄົນເນາະ ວ່າຈະເອົາໄປເຮັດຫຍັງກໍໄດ້ ແລ້ວແຕ່ທຸກຄົນສະດວກ. ໂອເຄ ແລະ ນີ້ກໍຄືວິທີການຝາກເງິນເຂົ້າໃນໂບຣກເກີ FX Pro ເນາະ ຜ່ານຊ່ອງທາງ OKX. ອັນນີ້ກໍຈະເປັນຊ່ອງທາງໜຶ່ງເນາະ ໃນບັນດາຫຼາຍໆຊ່ອງທາງ ເພາະວ່າໃນ FX Pro ນີ້ມັນຈະມີຊ່ອງທາງຫຼາຍໆເນາະ ບໍ່ວ່າຈະເປັນການຝາກຖອນຜ່ານບັນຊີທະນາຄານບໍ ຄຣິບໂຕ Binance Pay ຫຼືວ່າອື່ນໆເນາະ ມັນກໍສາມາດເລືອກໄດ້ວ່າເຮົາສະດວກຊ່ອງທາງໃດ ແຕ່ວ່າເຮົາແນະນຳເປັນຕົວຢ່າງກໍລະນີສຶກສາເນາະ ວ່າເຮົາສາມາດຝາກຖອນຜ່ານຊ່ອງທາງ OKX ກໍໄດ້. ສຳລັບທ່ານໃດທີ່ມີບັນຊີ OKX ແລ້ວກໍມີບັນຊີ FX Pro ຢູ່ແລ້ວ ກໍສາມາດທີ່ຈະໃຊ້ຊ່ອງທາງນີ້ໄດ້ເຊັ່ນກັນ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.